ເຈົ້າ, ກັບເຂົ້າມາສູ່ໄລຍະນີ້ນີ້ ພວກເຮົາຈະໄປເບິ່ງກັນທີ່ຂ່າວທ້ອງຖິ່ນຈາກບັນດາ ປກສ ແຂວງໃນທົ່ວປະເທດ ມີດັ່ງນີ້. ໃນລະຫວ່າງວັນທີ 19 ເຖິງວັນທີ 20 ພະຈິກ 2014 ຜ່ານມາ, ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຊຽງຂວາງ ໄດ້ເປີດບັ້ນດຳເນີນຊີວິດການເມືອງພາຍໃນອົງຄະນະພັກ ແລະ ທາບທາມບຸກຄະລາກອນຮອບສອງ ເພື່ອກະກຽມເປີດກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກກອງບັນຊາການ ປກສ ແຂວງຊຽງຂວາງ ໃຫ້ກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ດຣ ເສີມສຸກ ສິມພະວົງ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຊຽງຂວາງ, ມີສະຫາຍ ບົວສອນ ສີນວນທອງ ກຳມະການພັກແຂວງ, ຫົວໜ້າຈັດຕັ້ງແຂວງ, ມີບັນດາຄະນະພັກ, ຄະນະກອງບັນຊາການ, ສະມາຊິກພັກສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ພັນເອກ ບຸນມີ ແສງຄຳຢອງ ຄະນະປະຈຳພັກແຂວງ, ເລຂາພັກ, ຫົວໜ້າກອງບັນຊາການ ປກສ ແຂວງ ຂຶ້ນຜ່ານຮ່າງລາຍງານການເມືອງພາກທີ 1 ແລະ ພາກທີ 2. ຈາກນັ້ນ, ສະຫາຍ ພັນໂທ ໄຊບົງຫຼໍ່ ໄຊຈູ ຄະນະພັກ, ຮອງກອງບັນຊາການ ໄດ້ຜ່ານຮ່າງບົດສຳຫຼວດການເຄື່ອນໄຫວການຈັດຕັ້ງປະຕິບັດໜ້າທີ່ໃນການນຳພາຂອງຄະນະພັກກອງບັນຊາການ ປກສ ແຂວງ ໃນໄລຍະ 5 ປີຜ່ານມາ. ຈາກນັ້ນ, ຜູ້ແທນສົມບູນສຳຮອງ ແລະ ແຂກຖືກເຊີນໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດລາຍງານການເມືອງພາກທີ 1 ແລະ ພາກທີ 2 ແລະ ຮ່າງບົດສຳຫຼວດການນຳພາຢ່າງກົງໄປກົງມາ, ມີວິທະຍາສາດ, ດ້ວຍບັນຍາກາດທີ່ຟົດຟື້ນ. ຈາກນັ້ນ, ຜູ້ແທນສົມບູນສຳຮອງທີ່ເຂົ້າກອງປະຊຸມ ໄດ້ພ້ອມກັນໃຊ້ສິດປະຊາທິປະໄຕ ເພື່ອທາບທາມບຸກຄະລາກອນຮອບສອງ ເພື່ອກະກຽມເປີດກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກກອງບັນຊາການ ປກສ ແຂວງ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້ໃຫ້ສຳເລັດຜົນ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງສະຫາຍ ພົນຈັດຕະວາ ດຣ ເສີມສຸກ ສິມພະວົງ ໄດ້ສະແດງການຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະກອງບັນຊາການ ທີ່ໄດ້ເອົາໃຈໃສ່ຊີ້ນຳນຳພາໃນການກະກຽມກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກກອງບັນຊາການ ເຫັນວ່າມີຜົນສຳເລັດຫຼາຍດ້ານ. ໃນນັ້ນ, ສະຫາຍໄດ້ເນັ້ນໜັກໃຫ້ຄະນະພັກ, ຄະນະກອງບັນຊາການ ປກສ ແຂວງ ຈົ່ງເອົາໃຈໃສ່ໃນການເຮັດວຽກງານວິຊາສະເພາະ ຢູ່ພາຍໃນກົມກອງທ້ອງຖິ່ນຂອງຕົນໃຫ້ດີ, ຈົ່ງກຳແໜ້ນສະພາບການ, ກົນອຸບາຍເລ່ຫຼ່ຽມ, ການເຄື່ອນໄຫວຂອງກຸ່ມຄົນບໍ່ດີທີ່ຫວັງມ້າງເພພາຍໃນພັກເຮົາ ແລະ ບັນຫາອື່ນໆ, ເພື່ອຫາວິທີປ້ອງກັນສະກັດກັ້ນ, ຕອບຕ້ານຢ່າງທັນການ ໃຫ້ມີຄວາມສະຫງົບປອດໄພ.